ສະບາຍດີທ່ານຜູ້ຊົມເນາະ, ຄລິບນີ້ກໍຊິມາປ່ຽນໜ້າຈໍໄອໂຟນ X ເນາະ, ໄອໂຟນ X ບາລາເນາະ, ໂຕນີ້ກໍຄື X ໂຕນ້ອຍເນາະ, ໂຕທີ່ໃສ່ກໍຄືໄຂຄວງໂຕນີ້ເນາະ ເນາະ. ຫຼັກໆແລ້ວຈະໃສ່ສີ່ອັນເນາະ, ໄຂຄວງຈະໃສ່ສີ່ອັນເນາະ, ສີ່ອັນເນາະ. ແລ້ວກໍຈໍເຮົາກໍຕ້ອງໄດ້ມາເນາະ, ຈໍນີ້ເນາະ ນີ້ເນາະ, ອັນນີ້ຄືເປັນຈໍຊື້ມາໃໝ່ເນາະ ນີ້ເນາະ. ກໍຄືມັນສຳຜັດບໍ່ໄດ້ເນາະ, ມັນຕົກໂດນນ້ຳມານີ້ເນາະ. ລຳດັບທຳອິດໃຫ້ເຮົາມາສັງເກດໂຕກົ້ນມັນນີ້ເນາະ ວ່າມີນັອດບໍ່ເນາະ. ໂຕນີ້ກໍຄືມັນຖືກແກະມາຫຼາຍເທື່ອແລ້ວເນາະ, ມັນຊິບໍ່ມີນັອດ ມີຢູ່ຂ້າງດຽວເນາະ. ຫຼັງຈາກນັ້ນໃຫ້ເຮົາຫັນອອກເລີຍເນາະ ເນາະ, ຫັນອອກເລີຍ. ນີ້ເນາະ, ຫຼັງຈາກເຮົາຫັນອອກແລ້ວເນາະ, ໂຕນີ້ຄືຊິປິດເຄື່ອງບໍ່ໄດ້ດອກເນາະ. ລອງປິດເຄື່ອງເບິ່ງກ່ອນວ່າມັນສຳຜັດໄດ້ບໍ່ ບໍ່ໄດ້ເນາະ. ຫຼັງຈາກເຮົາຫັນອອກແລ້ວເນາະ, ໃຫ້ຫາຊ່ອງໂຫວ່ໂຕນີ້ຄືເກົ່າເນາະ. ໂດຍທີ່ເອົາອີ່ຫຍັງກໍໄດ້ເນາະ ທີ່ວ່າມາຈິ້ມເນາະ, ຫາແນວແຂງໆມາຈິ້ມງັດໜ້ອຍ. ໂຕນີ້ກໍຄືເຮົາຊິໃສ່ມີດແທ້ເນາະ, ແຕ່ວ່າບໍ່ຢາກໃຫ້ແນະນຳໃສ່ປານໃດ, ນີ້ມັນຄົມເນາະ ເນາະ. ແຕ່ວ່າມັນສອຍບໍ່ໄດ້ ມັນບໍ່ມີຕົວງັດເນາະ, ຕ້ອງໃສ່ຕົວນີ້ເນາະ, ງັດຢ່າງລະມັດລະວັງເນາະ. ມັນຂຶ້ນມາແບບນີ້ແລ້ວກໍເອົາເລັບເບື້ອງຂວາຈິ້ມເຂົ້າເນາະ, ຈິ້ມເຂົ້າປະມານນີ້ ນີ້ເນາະ ນີ້. ມັນກໍຊິອ້າຂຶ້ນເອງເນາະ, ຊິອ້າຂຶ້ນເອງເນາະ ນີ້ເນາະ. ຖ້າມີໄຂຄວງນີ້ກໍຄືສາມາດປ່ຽນເອງໄດ້ເລີຍເນາະ. ຫຼັງຈາກງັດຂຶ້ນນະ ຄ່ອຍໆງັດຂຶ້ນເນາະ, ເພາະວ່າໂທລະສັບມັນກະໂດກນັ້ນເນາະ, ໂທລະສັບຫຼາຍປີແລ້ວ ໂທລະສັບ 4-5 ປີແລ້ວເນາະ ໂຕນີ້ ມີແຕ່ຂີ້ດິນເນາະ ນີ້ເນາະ. ง้າງຂຶ້ນມາກໍຊິເປັນປະມານນີ້ເນາະ. ຫຼັງຈາກນັ້ນໃຫ້ເຮົາຄາຍນັອດເນາະ, ຄາຍນັອດເອົາອອກໂຕນີ້ເນາະ, ຄາຍອອກເບິດ ແລ້ວກໍຍ້າຍອອກໃສ່ເນາະ. ຄລິບນີ້ອາດຊິຍາວແດ່ໜ້ອຍໜຶ່ງເນາະ, ເພາະວ່າເຮົາຊິໃຫ້ເບິ່ງຂັ້ນຕອນແບບລະອຽດເລີຍເນາະ. ຍາວເນາະ. ຖ້າວ່າຜູ້ໃດທີ່ຮັບຊົມຢູ່ນີ້ ກໍສາມາດລິວໄປເບິ່ງເນາະ ຫຼືວ່າກົດໄປເບິ່ງໝ່ອງທີ່ມັນສຳຄັນໆເລີຍເນາະ. ແຕ່ວ່າຄລິບນີ້ເຮົາຊິບໍ່ມີການລິວອີ່ຫຍັງເນາະ, ບໍ່ມີການນັ້ນຕັດຕໍ່ເນາະ, ຊິເຮັດແບບຍາວໆເລີຍເນາະ, ຊິຈັດໄປແບບຍາວໆເນາະ. ສຳລັບທີ່ຜູ້ໃດເຂົ້າມາກໍຢ່າລືມກົດຕິດຕາມໄວ້ເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນເຂົ້າມາເນາະ ວ່າເປັນແບບໃດເນາະ. ຖ້າວ່າມີເຄື່ອງເຮົາກໍຊິເຮັດໃຫ້ເບິ່ງເນາະ. ເປັນຄລິບແບບນີ້ແຫຼະເນາະ. ມັນກໍຊິເປັນແບບ ໂຕນີ້ຖືວ່າໂດກແຮງເນາະ, ໂດກແຮງ. ໂຕນີ້ໜ້າຈະເຄີຍມາປ່ຽນຈໍຢູ່ໃນຮ້ານນີ້ແຫຼະເນາະ, ເພາະວ່າເບິ່ງຈາກຈຸດສ້ອມມັນກໍຊິເປັນປະມານນີ້ເນາະ. ຕົວກ້ອງໜ້າເນາະ ມັນກໍຊິຂາດ, ກ້ອງຫຼັງເນາະ ຂາດເນາະ. ເນາະ ເລິກຂຶ້ນເນາະ, ຫຼັງຈາກເອົາອອກມາແລ້ວເລິກຂຶ້ນ ເລິກຂຶ້ນແບບນີ້ເນາະ, ເລິກຂຶ້ນຕາມສະໄຕ. ມັນກໍຊິ ອັນນີ້ ເພາະວ່າເຂົາເຈົ້າເອົາສະກອດຕິດເນາະ, ໂຕນີ້ມັນຊິບໍ່ໄດ້ຊູມເຂົ້າໃຫ້ເບິ່ງເນາະ ໃກ້ໆເນາະ, ມີແຕ່ເລາະຂຶ້ນເນາະ ເນາະ, ງັດຂຶ້ນນີ້ເນາະ ນີ້ເນາະ. ນີ້ເອົາອອກຈັ່ງຊີ້ເນາະ, ກໍຄືຈໍຍີ່ຫໍ້ດຽວກັນເລີຍເນາະ ກັບເຮົາຊິໃສ່ເນາະ, ກໍຄືກາມາບິນໂຕນີ້ເນາະ. ຫຼັງຈາກນັ້ນເອົາໂຕໃໝ່ມາເລີຍບາດນີ້ເນາະ, ໂຕໃໝ່ມາ. ຫຼັງຈາກເອົາໂຕໃໝ່ມາແລ້ວ ແລ້ວກະໃຫ້ເຮົາປາດອອກເນາະ, ປາດໂຕນີ້ອອກ ປາດ ໂລດອັນນີ້ເນາະ. ນີ້ເນາະ ປັດອອກສ່ຳນີ້. ໂອ້ ຕົກຊະລະ. ນີ້ເນາະ ຄ່ອຍໆຈີກອອກເນາະ. ນີ້ ຫຼັງຈາກນີ້ແລ້ວກໍເອົາເຂົ້າໄປເລີຍເນາະ ບີບໃສ່ເນາະ. ອັນນີ້ບີບໃສ່ຢ່າງລະມັດລະວັງແດ່ຈັກໜ້ອຍເນາະ ເພາະວ່າມັນຊິບໍ່ອັນນັ້ນ ຊັອກເກັດມັນຊິບິນເນາະ. ບີບໃສ່ເນາະ ບີບໃສ່. ໂຕນີ້ກໍຄືຂັ້ນຕອນລອງຈໍກ່ອນເນາະ. ນີ້ເນາະ ບີບໃສ່ຈັ່ງຊີ້ເນາະ. ຫຼັງຈາກນັ້ນໃຫ້ມາກົດລອງເບິ່ງບາດນີ້ ນັ້ນເນາະ ບໍ່ໄດ້ກົດກໍຂຶ້ນເລີຍເນາະ. ນີ້ເນາະ ໄດ້ບໍ່ບາດນີ້? ໂອ້ ໄດ້ເສີຍເນາະ. ກໍຄືເຮົາຊິລອງປິດເຄື່ອງລອງເບິ່ງເນາະ ປິດເຄື່ອງລອງ. ນີ້ເນາະ ກໍຄືຈ້ຳໄດ້ເນາະ. ຫຼັງຈາກເຮົາຈ້ຳແລ້ວແລ້ວເນາະ ຈໍນີ້ຄືຊິບໍ່ມີບັນຫາແລ້ວເນາະ. ໃຫ້ມາງັດອອກຄືນ ງັດໂຕນີ້ອອກເນາະ ງັດອອກເນາະ ເພາະວ່າມັນກະໂດນນ້ຳມາ ກະຊິບໍ່ແຮງປານໃດດອກເນາະ. ງັດອອກຄືນ. ຫຼັງຈາກນັ້ນໃຫ້ມາຍ້າຍເນາະ ໂຕນີ້ເກັບອອກກ່ອນເນາະ ດຽວມັນຊິສັບສົນເນາະ. ນີ້ເນາະ ໃຫ້ມາເອົາໂຕນີ້ ນີ້ເນາະ ອັນໂຕນີ້ມັນກະແຕກກະຫັກເບິດແລ້ວເນາະ. ໃຫ້ມາເອົາຈາກໂຕນີ້ເນາະ ໂດຍເຮົາຊິໃສ່ໄຂຄວງໂຕນີ້ເນາະ ໂຕແຫຼມໆນີ້ເນາະ. ຫັນອອກເລີຍເນາະ ຫັນເພື່ອເຮົາຊິຍ້າຍໄປໃສ່ໂຕໃໝ່ເນາະ. ນັອດກະກຳພ້າຂະໜາດເນາະ ເຫຼືອອັນດຽວ ບໍ່ໄດ້ກຳມີດ ກຳພ້າເລີຍ. ນີ້ເນາະ ຫຼັງຈາກເຮົາຍ້າຍອອກຈາກເຄື່ອງ ໂຕຈໍໂຕເກົ່າເນາະ ເປັນປະມານນີ້ ອອກໄປເນາະ ເອົາມາໃສ່ໂຕໃໝ່ເລີຍບາດນີ້. ນີ້ເນາະ ໃສ່ໂຕໃໝ່ເລີຍເນາະ. ໂຕນີ້ກໍບໍ່ຫຍຸ້ງຍາກປານໃດດອກ ບໍ່ຄືພວກ iPhone 7 iPhone 8 iPhone 8 Plus ເນາະ ພວກນັ້ນຈະມີນັອດຫຼາຍກວ່າເນາະ ມັນຈະຍາກ. ໂຕນີ້ກະຖາມວ່າຫຼາຍບໍ່? ກໍບໍ່ຫຼາຍເນາະ ນັອດສີ່ຫ້າຕົວ ມັນກໍບໍ່ຫຼາຍສ່ຳນີ້. ນັອດກໍນ້ອຍໆເນາະ ຕ້ອງລະມັດລະວັງເນາະ ເວລາເອົາໃສ່ເນາະ ເພາະວ່າມັນຊິບໍ່ເຂົ້າເນາະ. ໂຕນີ້ຕ້ອງຂໍໂທດຂໍອະໄພເນາະ ຄລິບມັນອາດຊິຍາວແດ່ໜ້ອຍໜຶ່ງເນາະ. ວ່າຈັ່ງໃດກໍເບິ່ງເນາະ ບໍ່ເຂົ້າໃຈໝ່ອງໃດກໍສາມາດຄອມເມັນເຂົ້າມາທັກທາຍສະບາຍດີກັນໄດ້ເນາະ. ເບິ່ງໄວ້ເປັນແນວທາງ ຄືເຄີຍເວົ້າໃນຫຼາຍໆຄລິບເນາະ ເບິ່ງໄວ້ເປັນແນວທາງວ່າ ມັນເຮັດປະມານນີ້ ວິທີແກະປະມານນີ້ເນາະ. ອັນນີ້ເຮົາກໍເຮັດໄວ້ໃຫ້ອ້າຍນ້ອງເບິ່ງເນາະ ອ້າຍນ້ອງພາຍໃນ ທີ່ວ່າເພິ່ນເຂົ້າມາ ກໍລະນີວ່າອ້າຍນ້ອງໃນຮ້ານນີ້ແຫຼະເນາະ ທີ່ວ່າເພິ່ນມາເຮັດວຽກນຳເນາະ ບໍ່ເຂົ້າໃຈເພິ່ນກໍຊິເບິ່ງຄລິບເຮົາເອງເນາະ ເບິ່ງຄລິບເຮົາເອງ ເບິ່ງແບບພາສາລາວເຮົານີ້ແຫຼະເນາະ ມັນຈັ່ງເຂົ້າໃຈງ່າຍໆແດ່ເນາະ. ນີ້ເນາະ ຫັ້ນເລີຍເນາະ. ນີ້ເນາະ ກໍຄືຫັນແລ້ວສຳເລັດຮຽບຮ້ອຍເນາະ. ຫຼັງຈາກນັ້ນກໍມີແຕ່ເອົາໄປໃສ່ເລີຍເນາະ ໃສ່ເລີຍ ຫັນຮຽບຮ້ອຍແລ້ວເນາະ ເອົາມາໃສ່ເລີຍນີ້ເນາະ. ຕົວນີ້ອະນາໄມກ່ອນກໍໄດ້ເນາະ ເພື່ອຄວາມລະອຽດ ເພາະວ່າມັນມີແຕ່ຂີ້ດິນຊາຍໜ້ອຍເນາະ. ເນາະ ມັນຈະຂີ້ດິນຊາຍນ້ອຍໆ. ໂອເຄເນາະ ເອົາເຂົ້າໄປເລີຍບາດນີ້ເນາະ ເຂົ້າໄປເລີຍ ເອົາເຂົ້າໄປກໍເອົາລົງ ບີບໃສ່ຊັອກເກັດມັນນີ້ແຫຼະເນາະ ໂດຍທີ່ເຮົາຕ້ອງບີບຄ່ອຍໆເນາະ. ຄ່ອຍໆບີບລົງເນາະ ເພາະວ່າມັນຊິແຮງເກີນເນາະ ຊອກເກັດມັນຊິບິນ. ຖ້າວ່າເຮົາຄົມຈັ່ງໃດຈັ່ງໜຶ່ງມັນບໍ່ຖືກ ແລ້ວມັນຊິບາດ ມັນຊິບິນ ແລ້ວມັນຊິບໍ່ໄດ້ເນາະ ເວລາເຮົາເປີດເຄື່ອງແລ້ວມັນຊິບໍ່ຂຶ້ນເນາະ. ໂຕນີ້ເຮົາຕ້ອງເຮັດແບບຄ່ອຍໆເນາະ ກະວ່າມັນຊື່ລຽບຮ້ອຍແລ້ວ. ໂອເຄເນາະ ໂຕນີ້ກໍຄືລົງລຽບຮ້ອຍແລ້ວ ກໍລອງເປີດເບິ່ງເນາະ ຈັ່ງຫັນນັອດໃສ່ເນາະ. ຖ້າວ່າເຮົາປະກອບນັອດເລີຍ ດຽວມັນເປີດບໍ່ຂຶ້ນ ດຽວມັນຊິໄດ້ຫັນອອກຄືນເນາະ. ໂຕນີ້ຕ້ອງລອງເບິ່ງກ່ອນເນາະ ນີ້ເນາະ ຄືຕອນນີ້ກຳລັງເປີດເຄື່ອງຂຶ້ນເນາະ ຫຼັງຈາກນັ້ນກໍມີແຕ່ລໍເນາະ ວ່າມັນຊິຂຶ້ນປົກກະຕິບໍ່ເນາະ. ເພາະວ່າເຄື່ອງໂດນນ້ຳມາເນາະ ຢາກບໍ່ຢາກມັນກໍຕ້ອງບໍ່ສົ່ງຜົນໄລຍະສັ້ນ ກໍຕ້ອງໄລຍະຍາວເນາະ ນີ້ເນາະ. ໂອເຄ ລຽບຮ້ອຍເນາະ ນີ້ເນາະ ຖືວ່າຜ່ານເນາະ ສ່ຳນີ້ເນາະ. ຫຼັງຈາກນັ້ນກໍຫັນນັອດເນາະ ຫັນນັອດຕົວນີ້ເນາະ ເອົານັອດມາປະກົບເລີຍຕົວນີ້ເນາະ. ອັນນີ້ຄືເຮົາຫັນລຽບຮ້ອຍແລ້ວເນາະ ນັອດກໍຊິບໍ່ຄົບແດ່ເນາະ ກໍບໍ່ເປັນຫຍັງ ເພາະວ່າໂທລະສັບຜ່ານການສ້ອມມາຫຼາຍເທື່ອເນາະ ມັນຊິເປັນປະມານນີ້ ແລ້ວກໍເອົາມາໃສ່ລັອກໃສ່ຮ່ອງມັນເລີຍເນາະ. ໂຕນີ້ຕ້ອງເບິ່ງຄັກໆເນາະ ຢ້ານມີແນວແທງແບັດ ດຽວມັນຊິແຕກຊູດເລີຍເນາະ. ໂຕນີ້ຕ້ອງເບິ່ງແບບລະອຽດເນາະ. ໂອເຄ ຫຼັງຈາກເຮົາເບິ່ງບໍ່ມີຫຍັງແລ້ວ ເຮົາຈຶ່ງອັດລົງໄປເນາະ ນີ້ເນາະ ອັດລົງໄປ. ອັດໄດ້ບໍ່ລະບາດນີ້? ຄືວ່າເບັງຢູ່ແຕ່ເທິງພີ້ ຫຼືວ່າແບັດເບັງບໍ່ເນາະ? ນີ້ເນາະ ນີ້ ບໍ່ຕ້ອງບີບແຮງເນາະ ບີບຄ່ອຍໆເນາະ ບີບແຮງເພິ່ນຊິແຜ່ຈໍເພິ່ນອີກແຫຼະເນາະ. ນີ້ເນາະ ນີ້ເນາະ ຫຼັງຈາກນັ້ນກໍໃຫ້ເອົານັອດຕົວນີ້ມາຫັນເລີຍເນາະ ເນາະ ຫັນໃສ່ສ່ຳນີ້. ຕົວນີ້ຖ້າວ່າເຮັດໄວເນາະ ແມ່ນບໍ່ດົນເນາະ ແຕ່ວ່າອັນນີ້ເຮົາເຮັດແບບຊ້າໆ ແບບລະອຽດແດ່ໜ້ອຍໜຶ່ງເນາະ. ເບິ່ງໄວ້ເປັນແນວທາງເດີພີ່ນ້ອງເດີ. ຕົວນີ້ກໍຄືສຳເລັດເສັດສິ້ນ. ຕໍ່ໄປກໍມີແຕ່ຕິດກັນແຕກ ແລ້ວກໍສົ່ງລູກຄ້າໄດ້ເລີຍເນາະ. ສຳລັບຜູ້ໃດເບິ່ງຄລິບເຮົາຈົນຈົບເນາະ ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນເຂົ້າມາໄດ້ເນາະ. ຖ້າວ່າເຮົາມີເຄື່ອງ ເຮົາກໍຊິຕອບສະໜອງທ່ານໄດ້ເນາະ. ຂອບໃຈຫຼາຍໆທີ່ເບິ່ງຄລິບຈົນຈົບ.